ດຽວເຮົານີ້ ຫຼິ້ນເຂົ້າເລກມາໜ້າຫຼືມາຫຼັງນີ້ ຄັນທີ່ຈະຟຣີ ເລກມັນຊິເຂົ້າປ໊ອກ ຖ້າຄັນບໍ່ຟຣີມັນຊິເຂົ້າບໍ່ໄດ້ເດີພີ່ນ້ອງເດີ. ຕົວນີ້ເປັນຂອງບໍ່ແລ້ວເພິ່ນເດີ ບໍ່ ນີ້ມັນໄດ້ຢູ່ວ່າຊາວ ອັນນີ້ມັນຊິມາເຮັດຄລິບໂຄສະນາພີ່ນ້ອງ ໂຄສະນາ ໂຄສະນາ ໂຄສະນາຂາຍເຄື່ອງເດີພີ່ນ້ອງເດີ. ຊິມາປ່ຽນກ້ອນ ປ່ຽນຖ້ວຍ ປ່ຽນແຜ່ນ ປ່ຽນຫຍັງສາລະພັດຢູ່ ແຕ່ວ່າຕົວທີ່ພໍນີ້ແມ່ນຂອງພໍ່ບ້ານເພິ່ນ ພີ່ນ້ອງທາງບ້ານໜອງແຕ້ເດີພີ່ນ້ອງເດີ. ເພິ່ນມາໃສ່ມາໃຫ້ປ່ຽນ ຄັນມັນອືດ ມັນອືດ. ດຽວຕົວພີ່ນ້ອງມັນຖາມມາຫຼາຍນີ້ວ່າໄດ້ຊິມາຕໍ່ໃຫ້ ຊິມາເອົາມາໃຫ້ເບິ່ງ. ບາງຄົນກໍວ່າຄືມື້ຄືນນີ້ ອັນເພິ່ນຄອມເມັນມາແລ້ວກໍທັກມາຫາວ່າແລ້ວວ່າ ວ່າແລ້ວລົດຂ້ອຍແບບໄອ ແບບຫຍັງກໍແລ້ວແຕ່ເດີພີ່ນ້ອງເດີ. ລົດທີ່ລະບົບມີຄັດ ມີຄັດທຸກລຸ້ນ ແຕ່ລົດເອີ້ນວ່າເຈຍ ເຈຍເຮົາໃສ່ເຈຍ ມີເຈຍ ບໍ່ແມ່ນອອໂຕ້ ທຸກລຸ້ນພີ່ນ້ອງ. ທີ່ວ່າມັນອືດ ມັນເດັ່ງມີແຕ່ສຽງນີ້ ມັນລະບົບຄັດມັນນີ້ແຫຼະ. ຄືພີ່ນ້ອງເພິ່ນຖາມມາມື້ວານນີ້ວ່າ ເຕົ້າຄັດມາສອງເຕົ້າໃສ່ໃໝ່ແລ້ວ ແຕ່ວ່າຍັງອັນນີ້ສຳຄັນເດີພີ່ນ້ອງເດີ. ແຕ່ກ່ອນເນາະ ນີ້ຕົວປັບນີ້ສຳຄັນເດີພີ່ນ້ອງ ນີ້ສຳຄັນທີ່ສຸດເລີຍນີ້. ບາງເທື່ອເຮົາປັບນີ້ ບາງລຸ້ນນີ້ ຈັກ 100 ນີ້ມັນປັບຢູ່ນີ້ ແຕ່ວ່າຈັກ 70 ປັບຢູ່ນີ້ເດີພີ່ນ້ອງເດີ. ນີ້ໃສ່ໃໝ່ກໍຕາມ ແຕ່ວ່າຖ້າວ່າປັບຕົວນີ້ໜິບໄປເລີຍນີ້ ເອີ້ນວ່າມັນຊິມີຊ່ອງວ່າງຂອງມັນ ມັນມີເວລາເຮົາຢຽບນີ້ ລະບົບຄັດນີ້ ເວລາເຮົາຢຽບ ມັນຊິເອີ້ນວ່າມັນຊິໜິບໃຫ້ຂາດ ໃຫ້ຄັດນີ້ໂຢເຂົ້າ ເພາະວ່າມັນມີຮ່ອງ ມັນສາມໂຕ ມັນສາມໂຕ ມັນຊິມີຢູ່ຂອງເບພັນ. ເວລາເຮົາໜິບນີ້ ມັນຊິໃຫ້ເປັນຄັດໄດ້ວ່າງ ແລ້ວກໍເຂົ້າເລກ. ແຕ່ວ່າຄັນປັບຕົວນີ້ໜິບໄວ້ເລີຍນີ້ ແບບວ່າມັນຖີ່ ມັນໜິບໂພດນີ້ ມັນມີໄລຍະຂອງມັນເດີພີ່ນ້ອງເດີ. ຕົວນີ້ສຳຄັນ ຄັດເສຍໄວ ຄັດເບິດໄວ ກໍກ່ຽວກັບປັບເດີພີ່ນ້ອງເດີ ກ່ຽວກັບປັບຄືກັນ ກ່ຽວກັບເຮົາຕັ້ງຄືກັນ. ຕົວນີ້ມັນຕໍ່ໄປ ແຕ່ວ່າຄັນນີ້ມັນຊິປ່ຽນຖ້ວຍ ປ່ຽນອັນນີ້ ປ່ຽນກ້ອນ ປ່ຽນແຜ່ນ ປ່ຽນຕົວ ປ່ຽນງົບປະຢັດພີ່ນ້ອງ ແຕ່ວ່າຄຸນນະພາບ ຄຸນນະພາບສ່ຳຂອງໃໝ່ເດີພີ່ນ້ອງເດີ. ເປັນວ່າງົບປະຢັດ ແຕ່ວ່າສ່ຳຂອງໃໝ່. ເອົາໄປເບິ່ງພີ່ນ້ອງ ຊິໝາກໃຫ້ເບິ່ງ. ເອົາຕົວນີ້ມັນໝາກອອກມາເດີພີ່ນ້ອງເດີ ຊິອະທິບາຍໃຫ້ຕົວພີ່ນ້ອງຖາມມາວ່າ ຢາກມາໃຊ້ບໍລິການດີໆເດີພີ່ນ້ອງເດີ. ຕົວນັ້ນມັນຂອງພີ່ນ້ອງທາງພໍ່ເພິ່ນມາບ້ານ ຈາກລົດໄຖເພິ່ນເອົາມາໃຫ້ພາເຄື່ອງ ພີ່ນ້ອງທາງອັນເມືອງນີ້ເນາະ ຫົວຈຽງ ຫົວຈຽງ ຫົວຈຽງນີ້ກໍປະມານ ຕົກຢູ່ປະມານເກືອບ 70 ເກືອບ 60 ປາຍກິໂລ ປະມານ ຕາມ 100 ປາຍເດີພີ່ນ້ອງເດີ. ພີ່ນ້ອງສົນໃຈກໍຍິນດີເດີພີ່ນ້ອງເດີ ບໍ່ວ່າຊິຝາກນຳຂົນສົ່ງກໍໄດ້ເດີພີ່ນ້ອງເດີ. ຄັນວ່າຈະມາໃຊ້ບໍລິການບໍ່ໄດ້ ແນ່ນອນບໍ່ໄດ້ ບໍ່ຜິດຫວັງພີ່ນ້ອງ ຄັນວ່າໃຊ້ບໍລິການບໍ່ໄດ້. ມາທີ່ກໍຈະອະທິບາຍໃຫ້ໂຕພີ່ນ້ອງວ່າ ປ່ຽນຄັດໃໝ່ຍັງບໍ່ເປັນຕາໃຊ້ຢູ່ເດີພີ່ນ້ອງເດີ. ມັນສຳຄັນໂຕເຮົາຕັ້ງນີ້ເດີ ເພາະວ່າໂຕນີ້ນີ້ເປັນໂຕທີ່ວ່າໜິບໃຫ້ຄັດ ໃຫ້ໜິບໂຕນີ້ໃຫ້ເອີ້ນວ່າ ໃຫ້ແຜ່ນຄັດນີ້ຟຣີ. ຖ້າວ່າເຮົາໜິບໄວ້ໜ້ອຍໜຶ່ງນີ້ກໍພາໃຫ້ຄັດນີ້ຟຣີໄວ້ ແລ້ວກໍແລ່ນບໍ່ອອກເຮືອນເດ້ພີ່ນ້ອງເດີ. ໃໝ່ກໍຕາມເດ້ ໃສ່ໃໝ່ເບິດສອງເຕົ້າກໍຢ່າ ແຕ່ວ່າຖ້າເຮົາປັບໂຕນີ້ໜິບໄວ້ ເພາະວ່ານີ້ ສາມຫຼ່ຽມໂຕນີ້ເປັນຮ່ອງ ມັນເປັນໂຕໜິບຄັດ ເວລາເຮົາໃສ່ເລກມັນຊິໜິບໃຫ້ເປັນ ໜິບໃຫ້ຄັດນີ້ຟຣີ ເລກມັນຈັ່ງເຂົ້າ. ເວລາເຮົາໜິບເຂົ້າເລກມາໜ້າຫຼືມາຫຼັງນີ້ ຄັດນີ້ຈະຟຣີ ເລກມັນຊິເຂົ້າປ໊ອກ ຖ້າຄັດບໍ່ຟຣີມັນຊິເຂົ້າບໍ່ໄດ້ເດີພີ່ນ້ອງເດີ. ເພາະວ່າຖ້າເຮົາປັບໜິບໄວ້ເລີຍນີ້ ອະທິບາຍເຂົາຈັກໜ້ອຍ ນີ້ ມັນຈະສາມໂຕນີ້ ໜິບວ່າງບໍ່ໄດ້ ລົດຂ້ອຍໜິບວ່າງບໍ່ໄດ້ ບໍ່ແລະ ມັນເປັນຫຍັງຫັ້ນນະ. ນີ້ໄດ໋ພີ່ນ້ອງ ໂຕໜິບວ່າງນີ້ ຖ້າລູກບີໂຕນີ້ບໍ່ດີນີ້ ມັນໜິບວ່າງບໍ່ໄດ້ເດີພີ່ນ້ອງເດີ. ເຫັນບໍ່ເຈົ້າກໍ ເພາະວ່າໂຕນີ້ໂຕສາມ ລູກບີສາມໂຕນີ້ ມັນຊິມາຢູ່ຮ່ອມ ສາມຮ່ອມນີ້ ເວລາເຮົາໜິບມັນຊິບ່ຽງ ບ່ຽງແລ້ວມັນຊິໜິບຄັດ ຄັດນີ້ຟຣີ ຄັດນີ້ຟຣີ ເລກມັນຈະເຂົ້າປ໊ອກ ກັບຫຼັງມັນຈະຄັດ ແລ້ວເຮົາຊິເຂົ້າເລກນີ້ ໂຕນີ້ຊິໜິບເຂົ້າໄປຄັດຟຣີ ເລກເຂົ້າປ໊ອກໄປເລີຍ. ໂຕນີ້ກໍຄືກັນ ອັນດຽວກັນ ຖ້າປັບໜິບໄວ້ເລີຍນີ້ກໍ ຄັດນີ້ກໍກໍແນ່ບໍ່ແນ່ ກາຍເປັນຟຣີເລີຍ. ຖ່າຍແຜ່ນນີ້ຫ້ຽນໄວ້ ແຕ່ວ່າເຕົ້າໂຕນີ້ຕ່າງເດີພີ່ນ້ອງເອີຍ ການທຳງານຂອງມັນຕ່າງ ເຕົ້າໂຕນີ້ກໍຕ່າງ ແຕ່ວ່າເຕົ້າໂຕນີ້ຖ້າ ໂອ້ ຂອງພໍ່ໃຫຍ່ນີ້ໂຫດແຮງນະ. ໂຕນີ້ແມ່ນຂອງພໍ່ທອງແຕ້ ມັນກໍໃຫຍ່ຂຶ້ນມາ ແຕ່ບໍລິການທັງໝົດປະມານ 7-8 ຫຼັກນະພີ່ນ້ອງເອີຍ. ມາ ກິນເມົາແລ້ວກໍນອນ. ຈະຊິປ່ຽນເພິ່ນບັດນີ້ ຕອບໃຫ້ເດີເພິ່ນເດີ ຕອບໃຫ້ແລ້ວ. ໂຕນີ້ມັນຊິປ່ຽນກໍປ່ຽນ ປ່ຽນກ້ອນ ປ່ຽນຖ້ວຍ ປ່ຽນແຜ່ນ ລົດໃໝ່ກໍໄດ້ອີກດາ. ເອົາຕໍ່ໄປເລີຍພີ່ນ້ອງ ເອົາ ຂອບໃຈ.